ອາຫານຢູ່ຝັ່ງນີ້ ທຳອາຫານກຽມສົ່ງເຈົ້າສາວນີ້ແຫຼະ ເຮັດຢູ່ເຮັດກິນຕອນເຊົ້າເວລາ ນີ້ທາງໜ້ານີ້ເຈົ້າບ່າວເດ້ ພຸ້ນແຫຼະ ບ້ານອາວຽນ ບ້ານຂອງເຈົ້າບ່າວ ສ່ວນບ້ານເຈົ້າສາວກໍນີ້ແຫຼະ ສະແລນ. ເຫັນມີຫຼາຍບໍ່ຕູ້ແຖວນີ້? ມີວົງດຽວນີ້ເນາະ ພາບມັນ ໜຶ່ງ ເວລາດຶກແລ້ວເດ້ຕອນນີ້ນີ້ ທີມງານເຄື່ອງສຽງເພິ່ນ ປຸກໂຕໜັງສືຫວຽດນີ້ ຈື່ບໍ່ ຊື່ເທົ່າໃດໂຕນີ້? ແລ້ວກໍຟັງຕູ້ບັດນີ້ ໂຕນີ້ໜ້າຈະເປັນດອກ 18 ນະ ກິນເຂົ້າກ່ອນຊິໄປສົ່ງອັນເຈົ້າສາວເດ້. ອໍ ບາດແຕ່ງງານນູ ໄປພອນຢູ່ພຸ້ນບໍ່? ຮອດຫວຽດແລ້ວບໍ່? ໂອ້ ກິນແລ້ວກໍພາກັນໄປສົ່ງເຈົ້າສາວວ່າຊັ້ນ. ໂອ້ ຂັ້ນຕອນຕໍ່ໄປພີ່ນ້ອງ. ໂອ້. ອັນນີ້ມາຮອດປາຍ ອັນນີ້ໜ້າຈະເປັນປາຍເຂົ້າໝູ່ບ້ານທີ່ມີງານແຕ່ງແລ້ວລະນີ້. ເອົ້າ ບັດນີ້ຕັດພາບອີກເທື່ອໜຶ່ງ ຕອນນີ້ສາລີມາຮອດງານແຕ່ງງານດອງແລ້ວ. ຈຸດນີ້ຄືງານແຕ່ງ ຮອດງານດອງແລ້ວບັດນີ້ ພໍດີຄ່ຳມືດເລີຍຕອນນີ້. ຕໍ່ໃນຄລິບທີສອງ ຝັ່ງນີ້ເຄື່ອງຈັກ ເຄື່ອງປັ່ນໄຟເດີ ເພິ່ນໃຊ້ເຄື່ອງປັ່ນໄຟເປີດ. ນີ້ຊິເປີດເຄື່ອງທາງນີ້ລະນີ້ ເພິ່ນໃຊ້ເຄື່ອງປັ່ນໄຟເນາະ ໄຟບໍ່ແຮງ ເຄື່ອງປຸງ ເວລາດຶກແລ້ວ ເຄື່ອງປຸງຂອງເພິ່ນ ອັນນີ້ເປັນຍີ່ຫໍ້ທາງຫວຽດໝົດໄດ໋ນີ້ນະ ມິກເຊີເພິ່ນ. ໂອ້ ຫຼາຍຊ່ອງເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຊ່ອງ ແປດຊ່ອງ ຍີ່ຫໍ້ມາຈາກຫວຽດ ສາລີບໍ່ຄຸ້ນເຄີຍຄືກັນ ແລ້ວກໍມີພາວເວີສອງເທັນ. ເຈົ້າຂອງເຄື່ອງສຽງນີ້ແຫຼະບັດນີ້ ແລ້ວກະຕູ້ ຕົວນີ້ໜ້າຈະສູດບີວີນະ ນີ້ສຽງກາງດອກ 15 ແລ້ວກະມີແຫຼມ ຕົວນີ້ກະສຽງກາງ ລະບົບບໍລິສັດນີ້ ຍັງມີໂລໂກ້ຢູ່ ທາງກາງໜ້າຈະເປັນຕູ້ແຜ່ນດິນໄຫວ ຕົວນີ້ໜ້າຈະແມ່ນບີວີ ຕົວນີ້ໜ້າຈະແມ່ນຕູ້ບີວີ ສອງໜ່ວຍ ສາມໜ່ວຍ ຕູ້ເບສ ສຽງກາງສອງ ສີ່ ດອກ 12 ຕົວນີ້ ໄດ້ຖ່າຍຕອນກາງຄືນນະ ໄດ້ເກັບພາບ. ບັດນີ້ພໍດີຄ່ຳມືດ ຈຸດນີ້ເພິ່ນກຳລັງຕິດຕັ້ງເຄື່ອງຕ່າງໆນີ້ ມາຮອດນີ້ກໍໄດ້ຖ່າຍທຳ. ເຄື່ອງສຽງນີ້ເປັນເຄື່ອງສຽງບ້ານສະແລນນະ ບ້ານທີ່ສາລີຢູ່ນີ້ກໍຄືບ້ານສະແລນຄືກັນນີ້ແຫຼະ ທີມງານເຄື່ອງສຽງເພິ່ນຈາກບ້ານສະແລນ. ສະແລນນີ້ເປັນບ້ານໃຫຍ່ເນາະ ບ້ານຊົນເຜົ່າບຣູເຮົາເນາະ. ໂອ້ ມັນມີຫຼາຍບໍ່ຕູ້ແຖວນີ້? ມີຫຼາຍວົງບໍ່? ບໍ່ ມີບໍ່ຫຼາຍ ມີແຕ່ວົງດຽວນີ້ເນາະ. ໂອ້ ເອົາ ວົງຕູ້ບ້ານສະແລນ. ເພງແລ້ວຖ່າຍທຳຍາກ ສຽງເພງ ສຽງອັນນັ້ນພີ່ນ້ອງ. ພາບບັນຍາກາດໃນຈຸດງານແຕ່ງນີ້ແຫຼະ ຕອນກາງຄືນ ເວລາໜ້າຈະຢູ່ໃນ 7-8 ໂມງແລ້ວ ຕອນນີ້ມາຮອດນີ້. ເອົາ ບັດນີ້ຕັດພາບອີກຄັ້ງໜຶ່ງ ເວລາດຶກແລ້ວເດີຕອນນີ້ນີ້ ທີມງານເຄື່ອງສຽງເພິ່ນ ອໍໂທ້ ເພິ່ນນອນແລ້ວ ເວລາດຶກແລ້ວຕອນນີ້. ໄຟດັບພ້ອມໃນໝູ່ບ້ານນີ້ ທາງພຸ້ນກໍມີ ທາງຜູ້ແຊຜູ້ສາວເພິ່ນຍັງອັນນັ້ນຫຼິ້ນຢູ່ເດ້ ທາງແຈນັ້ນນີ້ແຫຼະ ທີມງານເຄື່ອງສຽງ. ເອົາ ບັດນີ້ຕອນມື້ອື່ນເຊົ້າອີກເດ້ ອັນນີ້ກໍຖືວ່າດຶກແລ້ວ ເວລາຕອນນີ້ປະມານ 2-3 ໂມງແລ້ວ. ດຽວຕັດພາບມື້ອື່ນເຊົ້າເດີພີ່ນ້ອງ ເກັບພາບຕໍ່ເນື່ອງມື້ອື່ນເຊົ້າເດີ. ຄລິບນີ້ຊິເກັບພາບ ແລະ ລວມພາບ ມື້ອື່ນນີ້ເປັນມື້ສົ່ງເຈົ້າສາວເລີຍ. ສາລີຖ່າຍນະ ມາຮອດນີ້ກໍພໍດີຄ່ຳນະ 7-8 ໂມງ ກໍຖ່າຍທຳເທົ່າທີ່ຖ່າຍໄດ້ ບາງຈຸດບາງບ່ອນ ບາງຈຸດບາງຊ່ວງ ກິດຈະກຳທີ່ເກີດຂຶ້ນໃນງານແຕ່ງເຂດນີ້ ບ້ານສະແລນ ເຂດເຊໂປນນີ້ແຫຼະ ຕິດກັບຫວຽດເດ້. ຢ້ຳອີກຄັ້ງໜຶ່ງພີ່ນ້ອງ ຈຸດນີ້ນີ້ໜ້າຈະ 2 ກິໂລນີ້ຮອດຫວຽດລະ. ຝົນຕົກຢູ່ຕອນນີ້ ໂອ້ ເອົາ ບັດນີ້ຕັດພາບອີກເທື່ອໜຶ່ງຕອນເຊົ້າໄດ້ນີ້ເດ້ ບັນຍາກາດໃນງານແຕ່ງໃນໝູ່ບ້ານນີ້ລະ ນີ້ຕອນເຊົ້າ. ບັນຍາກາດຕອນເຊົ້າໃນເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວນັ້ນແຫຼະ. ຈຸດນີ້ຝົນຕົກເດ້ທຸກຄົນ ຕອນເຊົ້າມື້ທີສອງນີ້ຝົນຕົກນີ້ ໃນຈຸດໂຕະເຕັນ ເຄື່ອງສຽງຕ່າງໆ ກໍພຸ້ນແຫຼະ ເພິ່ນຄຸມໄວ້. ອັນນີ້ລົດອີຕອກອີເຕັນ ທີມງານເຄື່ອງສຽງເພິ່ນເດ້ ເດີນທາງມາແຕ່ບ້ານສະແລນເໜືອ ບ້ານສະແລນໃຕ້ ຈຸດນີ້ບ້ານສະແລນໃຕ້ ພີ່ນ້ອງເນາະ. ນີ້ແຫຼະເຂດນີ້ ກໍຖືວ່າເປັນອີກໜຶ່ງຄລິບທີ່ຖ່າຍທຳຄ່ອນຂ້າງເດີນທາງໄກເດ້ ສາລີ ຈາກບ້ານ ຈຸດນີ້ໄປຫາບ້ານດົງນີ້ໜ້າຈະເກືອບໆ 20 ກວ່າກິໂລ ເກືອບໆ 30 ກິໂລນະ ຈຸດນີ້ນະ. ຫ່າງຈຸດນີ້ ຈາກຈຸດນີ້ໄປຫາບ້ານສາລີກໍ ໂອ້ ຫຼາຍກິໂລພີ່ນ້ອງເນາະ. ເຮືອນເຈົ້າສາວນະ ຫຼັງນີ້ລະ. ດຽວຖ່າຍທຳກິດຈະກຳໃນຕອນເຊົ້າ ມື້ນີ້ມື້ສົ່ງເຈົ້າສາວເດີພີ່ນ້ອງເດີ. ລວບລວມພາບໃຫ້ FC ໄດ້ຊົມອີກໜຶ່ງບັນຍາກາດງານກິນດອງງານແຕ່ງໃນເຂດນີ້ ໃນເດືອນນີ້. ຝັ່ງນີ້ອ້າຍໆເພິ່ນເຮັດຢູ່ເຮັດກິນນະ ທາງພໍ່ຄົວ ຈຸດທີ່ເພິ່ນທຳອາຫານຕອນເຊົ້າ ຈະມີອາຫານຂັ້ນຕອນທີ່ເພິ່ນສົ່ງເຈົ້າສາວນີ້ ມີໄກ່ ມີອັນນັ້ນໃຫ້ເພິ່ນເຮັດທາງນັ້ນ. ສຽງຈັກປັ່ນໄຟນະ ຕອນນີ້ເພິ່ນຊິເປີດເຄື່ອງສຽງອີກເທື່ອໜຶ່ງຕອນເຊົ້າ. ນີ້ເພິ່ນທຳອາຫານຢູ່ຝັ່ງນີ້ ອັນນີ້ເປັນໝູນະ. ທຳອາຫານກຽມສົ່ງເຈົ້າສາວນີ້ແຫຼະ ເຮັດຢູ່ເຮັດກິນຕອນເຊົ້າ ເວລາ 6 ໂມງຕອນນີ້. ຕອນເຊົ້າໃນຈຸດນີ້ ຈຸດເຄື່ອງສຽງນັ້ນແຫຼະນີ້ ເຈົ້າບ່າວ ນີ້ທາງໜ້ານີ້ເຈົ້າບ່າວເດ້. ໝູ່ບ້ານນາວຽນນີ້ກະອີກໜຶ່ງໝູ່ບ້ານທີ່ສາລີບໍ່ເຄີຍໄປເດ້ ທາງບ້ານເຈົ້າບ່າວ. ຫ່າງຈາກຈຸດນີ້ນີ້ ໂອ້ ປະມານ 10 ກວ່າກິໂລ ແມ່ນບໍ່ 13 14 15 ກິໂລນີ້ແຫຼະ. ກໍຄືຕິດຫວຽດພຸ້ນແຫຼະ ບ້ານອາວຽນ ບ້ານຂອງເຈົ້າບ່າວ ສ່ວນບ້ານເຈົ້າສາວກໍນີ້ແຫຼະ ສະແລນ. ເພິ່ນຊິເປີດເຄື່ອງອີກເທື່ອຕອນເຊົ້ານະ ເປີດເພງໄດ້ນີ້ ຕອນເຊົ້າອີກ ເປີດເຄື່ອງສຽງອີກຕອນເຊົ້າ. ໂອ້ ນີ້ຄືບັນຍາກາດຂ້າງນອກ ພາຍນອກເດ້ ໃນໝູ່ບ້ານນີ້ມີເສັ້ນທາງນີ້ແຫຼະ ເສັ້ນທາງ ຄັນມາທາງນີ້ກໍຕ້ອງຜ່ານຈຸດນີ້ເດ້. ເຮືອນທີ່ມີງານແຕ່ງນະ ຢູ່ໃນພຸ້ນແຫຼະພີ່ນ້ອງ. ອັນນີ້ຢູ່ໃນບໍລິເວນອັນນີ້ ວິວງາມນະຕອນເຊົ້າບ້ານນີ້ ເປັນພູເປັນອັນນັ້ນ ໂອ້ ສວຍງາມເລີຍເດ້. ດຽວອັນນັ້ນກ່ອນ ຊົມໄປທາງນີ້ກ່ອນ. ໂອ້ ມີເຮືອນປູນ ມີອັນນັ້ນຢ່າງດີເດ້ ບ້ານນີ້. ບ້ານສະແຫຼນ ພີ່ນ້ອງເນາະ ອີກໜຶ່ງໝູ່ບ້ານຊົນເຜົ່າບຣູ. ສາລີຢູ່ໃນເຮືອນເຈົ້າພາບຝ່າຍຍິງນັ້ນລະ. ເພິ່ນພາກັນກິນເຂົ້າຢູ່ນີ້ ມາເບິ່ງທາງນີ້ກ່ອນ. ນ້ອງໆເພິ່ນພາກັນກິນເຂົ້າຢູ່ນີ້ ກິນເຂົ້າກ່ອນຊິໄປສົ່ງອັນເຈົ້າສາວເດ້. ນີ້ ໝູ່ເພື່ອນໃນໝູ່ບ້ານນີ້ແຫຼະ ພາກັນກິນເຂົ້າສາມັກຄີກັນນ້ອງໆ. ໂອ້ ເຂົາກິນອາຫານຫຍັງ? ເອົາ ກິນເຂົ້າສາມັກຄີນີ້ນ້ອງໆເບິ່ງ. ຈາຣເວນໂຣ ອໍ ບາດຕາງານໂນ ຈຸງເລີຍ. ຈັດເລີຍ ຈັດເລີຍ. ເອົ້າ ອັນນີ້ນ້ຳຮ້ອນເນາະອ້າຍເນາະ. ປາໂທ້ ໂອ້ ເພິ່ນກິນເຂົ້າແລ້ວທາງນັ້ນ ພາກັນກິນເຂົ້າສາມັກຄີນະ. ກໍຄືໃນງານແຕ່ງນີ້ຈະພົບເຈີໃນການກິນເຂົ້າ ແລ້ວຂັ້ນຕອນຕໍ່ໄປກໍສົ່ງເຈົ້າສາວເຈົ້າບ່າວນີ້ລະພີ່ນ້ອງ. ກໍໄດ້ເຫັນອີກໜຶ່ງຈຸດບັນຍາກາດທີ່ສວຍງາມນະ. ຄ່ອນຂ້າງຫາເຫັນໄດ້ຍາກແລ້ວລະ ຄຳວ່າເຂດຊົນນະບົດຕ່າງໆນີ້ກໍຈະພົບເຈີນະອ້າຍເນາະ ໃນຊ່ວງນີ້ ງານແຕ່ງຕ່າງໆ. ເອົາ ບາດນີ້ພີ່ນ້ອງເກັບພາບຈຸດອື່ນໆໄປນຳ. ຝັ່ງນີ້ກໍກິນ ຝັ່ງຕາລາງເຮືອນ ອັນນີ້ໄວລຸ້ນເນາະ. ອໍ ສະບາຍດີເດີໄວລຸ້ນເດີ. ເອົາ ກິນ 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 ກິນແລ້ວໄປສົ່ງອັນ ໄປທາງເຮືອນເຈົ້າບ່າວບໍ່? ໂອ້ ໄປພອນຢູ່ພຸ້ນບໍ່? ຢູ່ພຸ້ນເຂົາເຕັ້ນເນາະ. ຮອດຫວຽດເລີຍບໍ່? ໂອ້ ໂອ້ ອາຫານອັນນີ້ອີ່ຫຍັງນີ້ ມັນໝູບໍ່? ໄກ່ ໂອ້ ອາຫານໄກ່ເດ້. ເອົາ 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 ກິນແລ້ວກໍພາກັນໄປສົ່ງເຈົ້າສາວວ່າຊັ້ນ. ໂອ້ ຂັ້ນຕອນຕໍ່ໄປພີ່ນ້ອງ ກໍຄ້າຍໆເຂດບ້ານສາລີຢູ່. ໂອ້ ຄືສຽງເຄື່ອງຈັກປັ່ນໄຟໄດ້ນັ້ນນະ ເພາະວ່າແມ່ນເພິ່ນນັ້ນຕິດເຄື່ອງຈັກເດ້. ກຳລັງຢູ່ໃນຂັ້ນຕອນກິນເຂົ້າ. ດຽວໄປເບິ່ງຝັ່ງເຄື່ອງສຽງກ່ອນ ເຄື່ອງສຽງເພິ່ນກໍຊິເລີກແລ້ວນະ ເພິ່ນຊິເລີກແລ້ວ ເພາະວ່າມັນຮອດເວລານັ້ນເດ້ ເຈົ້າສາວກໍພາກັນໄປແລ້ວ ພາກັນອັນນັ້ນແລ້ວບັດນີ້. ເອົາ ບັດນີ້ທາງເຄື່ອງສຽງນີ້ເດ້ພີ່ນ້ອງ ສາລີກໍຖ່າຍຕັ້ງແຕ່ມື້ວານນະ ຕອນກາງຄືນ ສາລີມາຮອດນີ້ກໍພໍດີຄ່ຳ ອັນນີ້ຕອນເຊົ້ານະ 8 ໂມງແລ້ວ ຕອນນີ້ 8 9 ໂມງນີ້ເດ້ ເຄື່ອງສຽງເພິ່ນ ບໍ່ຮູ້ວ່າເປັນຍີ່ຫໍ້ອີ່ຫຍັງນະ ແຕ່ວ່າມັນມີພວກໂຕໜັງສືຫວຽດນີ້ ຈື່ບໍ່ ຊື່ເທົ່າໃດໂຕນີ້? ບໍ່ຮູ້ວ່າ ນ້າບ່າວຈະຈື່ເນາະ. ຂ້ອຍບໍ່ໄດ້ຖາມ ບໍ່ໄດ້ຖາມເນາະ. ນ້າບ່າວເພິ່ນກໍຈະຮູ້ອັນນີ້ນະ. ກໍຖືວ່າແພງເຕີບນະ ເປັນເງິນຫວຽດ ບໍ່ແນ່ໃຈຄືກັນວ່າເງິນລາວເປັນເທົ່າໃດ. ຄັນເຫັນນ້າບ່າວເພິ່ນເຈົ້າຂອງແທ້ນະ ເພິ່ນເມືອບ້ານແຫຼະ ບ້ານເພິ່ນກໍເກືອບໆກິໂລນະ ຈາກຈຸດນີ້ໄປຫາບ້ານເຄື່ອງສຽງນະ ກໍບ້ານດຽວກັນເດ້ເນາະ ສະແລນຄືກັນເນາະ. ສະແລນມັນຈະມີສອງບ້ານນະພີ່ນ້ອງ. ທາງເຄື່ອງປຸງ ອັນເຄື່ອງປຸງປະມານນັ້ນ ບໍ່ມີຄອດ ບໍ່ມີຫຍັງເດ້. ແລ້ວກໍຟັງຕູ້ບັດນີ້ ໂຕນີ້ໜ້າຈະເປັນດອກ 18 ນະ 18 ຫຼືວ່າ 20 ປະມານນີ້ແຫຼະ. ມັນຈະ ເບິ່ງນີ້ 20 40 50 ເຊັນນະ ປະມານ 50 ກວ່າໆນີ້ແຫຼະ. ແຕ່ວ່າສຽງກາງເພິ່ນນີ້ດອກ 15 ນະ ໂຕນັ້ນໜ້າຈະ ລາຍອາເລນະ ດອກ 12 ແລ້ວກໍໜ້າຈະໜຶ່ງແຫຼມ ເປັນໂລໂກ້ຢູ່. ສອງໜ່ວຍຕູ້ເບສນີ້ດອກດຽວຄືກັນ ແຕ່ວ່າກາງນີ້ບໍ່ແມ່ນນະ ບໍ່ແມ່ນຕູ້ຄືກັນ. ອັນນີ້ໜ້າຈະເປັນຕູ້ແຜ່ນດິນໄຫວ ປະສົມປະສານ ຖືວ່າດັງດີຢູ່ເດ້ ສາລີຟັງນະ. ພາວເວີແກ່ກັນນີ້ແຫຼະ ສອງແທ່ນ ແທ່ນລຸ່ມນີ້ແກ່ກາງ ສາລີເບິ່ງລະ ແທ່ນນີ້ແກ່ກາງ. ດຽວຣີວິວເລື່ອງເຄື່ອງສຽງໄປນຳພີ່ນ້ອງ. ແທ່ນນີ້ແກ່ກາງ EV ມັນເປັນຍີ່ຫໍ້ຫວຽດອັນນີ້ນະ ສາລີບໍ່ແນ່ໃຈຄືກັນ. ໂຕນີ້ 7200 ນີ້ ໂຕນີ້ນີ້ໜ້າຈະແກ່ເບສຕາມທີ່ເພິ່ນຂັບ ແຕ່ບໍ່ມີຄອດເດ້ ມີແຕ່ມິກເຊີ ເຄື່ອງສຽງເພິ່ນນີ້. ໂອ້ ທີມງານເຈົ້າສາວພາກັນໄປແລ້ວ. ໂອ້ ໄປແລ້ວ ໄປແລ້ວພີ່ນ້ອງ ສົ່ງເຈົ້າສາວຂັ້ນຕອນພີ່ນ້ອງເນາະ. ສາລີບໍ່ໄດ້ຖ່າຍເຈົ້າສາວເຈົ້າບ່າວບໍ່ທັນນະ ເຂົາໄປໄວ. ບ້ານອາວຽດກໍຄືບ້ານຂອງເຈົ້າບ່າວພຸ້ນແຫຼະ ຕິດຫວຽດພຸ້ນແຫຼະ ເຂດຫວຽດນະ. ສາລີຢູ່ນີ້ກໍ 2 ກິໂລ 3 ກິໂລກໍຮອດຫວຽດແລ້ວລະ ຫວຽດນາມພຸ້ນແຫຼະພີ່ນ້ອງ. ໄປແລ້ວ ໄປແລ້ວ. ເຕັງນີ້. ຈຸດນີ້ກໍຖືວ່າ ໂອ້ ພີ່ນ້ອງເອີຍ ບ້ານນ້ອຍໆເດ້. ເປັນບ້ານໜຶ່ງທີ່ວ່າບໍ່ກວ້າງ ປະມານນີ້ເລີຍ. ເອົາ ສາລີຖ່າຍງານແຕ່ງກໍຖືວ່າປະມານນັ້ນ ໃນຈຸດທີ່ສາລີເກັບພາບໄດ້ ແລ້ວກໍລວບລວມພາບໃນການເດີນທາງເມືອ ແລ້ວກໍເກັບພາບເປັນຂັ້ນເປັນຕອນ ທີ່ສາລີຖ່າຍທຳໄດ້ນະພີ່ນ້ອງນະ. ຢ້ຳອີກຄັ້ງໜຶ່ງ ປະມານນັ້ນ ເນື່ອງຈາກວ່າງານນີ້ມັນຄ່ອນຂ້າງແຕກຕ່າງຈາກເຂດບ້ານສາລີ. ມັນຈະມີຂັ້ນຕອນເປີດຕູ້ສອງມື້ນະ ລວມທັງໝົດນະ. ມື້ສົ່ງເຈົ້າສາວນີ້ເພິ່ນບໍ່ໄດ້ກິນສັດໃຫຍ່ຫຍັງຕ່າງໆ ກໍເນື່ອງຈາກວ່າເພິ່ນກໍຕື່ນເຊົ້າມາແລ້ວເພິ່ນກໍພາກັນໄປສົ່ງ. ສາລີຈົນບໍ່ທັນໄດ້ເກັບພາບບາງຊັອດບາງຈຸດນະ ກໍເກັບໄດ້ປະມານນັ້ນພີ່ນ້ອງ. ເອົາ ເດີນທາງກັບ ຊິເກັບພາບບັນຍາກາດໃນບໍລິເວນເຂດນີ້ລະ. ເອົ້າ ມັນເປັນເຂື່ອນໄຟຟ້າທີ່ເພິ່ນເຮັດຂຶ້ນມານີ້. ໂອ້ ສັນລຸ່ມນະ ປາໂທ້ ສວຍງາມ ວິວຕອນເຊົ້າ. ມັນເປັນເຂື່ອນໄຟຟ້ານະພີ່ນ້ອງ ອັນນີ້ເດ້. ໂອ້ ໂອ້ ມັນເປັນເຂື່ອນໄຟຟ້າ. ໂອ້ ໂອ້ ເຫວຕາຝັ່ງເດ້. ແຕ່ລະຈຸດ ແຕ່ລະຈຸດ ອັນນີ້ກໍຈະມີຊື່ ມີອັນນັ້ນຢູ່ໃນນີ້ເດ້. ບ້ານຕໍ່ເຮືອນີ້ 4 ຫຼັກນີ້ ມັນມີອັນນັ້ນຢູ່ ຕໍ່ເຮືອວ່າຊັ້ນ. ໂອ້ 4 ຫຼັກ. ເອົາ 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 ບາດນີ້ ສາລີຊິບັນທຶກການເດີນທາງ ແລະ ເກັບພາບໃຫ້ FC ໄດ້ຊົມໄປນຳພີ່ນ້ອງເນາະ. ຖືວ່າເປັນຄັ້ງແລກໃນຊີວິດທີ່ສາລີເຂົ້າມາທາງນີ້ ແລ້ວກະເດີນທາງຄົນດຽວພ້ອມ. ດຽວເກັບພາບເປັນຂັ້ນເປັນຕອນພີ່ນ້ອງ ໃຫ້ FC ໄດ້ຊົມຍາວໆໄປນຳກັນໃນການເດີນທາງຂອງສາລີໃນຄລິບນີ້. ອີກໜຶ່ງຄລິບທີ່ສາລີເກັບພາບເຂົ້າສູ່ເຂດຊົນນະບົດ ອອກຈາກງານແຕ່ງ. ອໍ ໂທ້ ທາງນີ້ຄົດຄ້ຽວໄປນີ້ເລີຍ. ໂອ້ ເຮືອນເພິ່ນຫຼັງນີ້ນີ້ ມຸງຫຍ້າໃນເຮືອນດັ້ງເດີມເດ້ນີ້. ຍັງຫຼົງເຫຼືອໃຫ້ເຫັນນະເຂດນີ້ນະ. ເຮືອນເປັນຊົງແບບຊົນເຜົ່າບຣູແທ້ໆນະ. ເຂດນີ້ໜ້າຈະເປັນຊົນເຜົ່າກຣີນະພີ່ນ້ອງນະ. ອັນຊົນເຜົ່າກຣີນີ້. ເຮືອນຊານບ້ານຊ່ອງຂອງເພິ່ນກໍຖືວ່າ ໂອ້ ທາງຫຼັງອ້ອມຮອບດ້ວຍພູຜາ. ໃນລະຫວ່າງເສັ້ນທາງ ບາດນີ້ໄປຕັດພາບຈຸດອື່ນໆນຳ. ໂອ້ ເປັນພູເປັນອັນນັ້ນນະ. ໄປໆໆ ຕັດພາບເປັນຂັ້ນເປັນຕອນການເດີນທາງ. ນີ້ ລົງມາຊັ້ນລຸ່ມແລ້ວມີໝູ່ບ້ານຢູ່ນີ້. ໂອ້ ເຮືອນເພິ່ນນະຕັ້ງໄປຕາມອັນນັ້ນເລີຍເດ້. ບາດນີ້ ໂອ້ ສວຍງາມ. ຝັ່ງນີ້ກໍເຮືອນ. ບ້ານນີ້ເປັນບ້ານນ້ອຍໆນະທຸກຄົນນະ. ບໍ່ຮູ້ວ່າເຂົາເອີ້ນວ່າບ້ານອີ່ຫຍັງອັນນີ້. ວິລໂຣນາໂກະນີ້ ສະກີ ບ້ານສະກີ ບ້ານສະກີ ພີ່ນ້ອງ ບ້ານນ້ອຍໆນະ. ເອົາ ຍັງໄກບໍ່ບ້ານຕໍ່ເຮືອ? ບ້ານຕໍ່ເຮືອຍັງໄກບໍ່? ຊິຮອດລະ 2 ຫຼັກເນາະ. ເອົາ ບ້ານຕໍ່ເຮືອຍັງອີກ 2 ຫຼັກເພິ່ນວ່າ. ເອົາ ຂອບໃຈເດີ. ໃຊ່ ເບິ່ງດູ ແມ່ປັນຍິງແມ່ ແກະຕະຣະໄວ້ ຊິຍິງລູກໜັງສະຕິກກາທູນໃຫ້ເບິ່ງ. ເອົາ ລະວັງເດີລອຍ. ໂອ້ ໄປໄກພຸ້ນເນາະ. ຄັກພີ່ນ້ອງເອີຍ ຫຍອກນ້ອງເພິ່ນນະ ລະຫວ່າງທາງນີ້. ບ້ານຫຍັງບ້ານນີ້? ບ້ານຕໍ່ເຫື່ອ ຕໍ່ເຫື່ອ. ໂອ້ ຮູ້ເນາະ ນ້ອງໆ ບ້ານຕໍ່ເຫື່ອ ຊົນເຜົ່າກຣີ ໜ້າຈະ 7-8 ປີນະນ້ອງ. ຍັງເຂົ້າໂຮງຮຽນບໍ່ລະ? ຍັງຢູ່ບໍ່? ເຂົ້າ ປໍໃດລະ? ປໍ 3 ປໍ 3 ລ້ຽງຄວາຍເນາະ. ເອີຍ ເອົາ ພີ່ນ້ອງ ບ້ານຕໍ່ເຫື່ອ. ໄປ ບາດນີ້ເກັບພາບຕໍ່ເນື່ອງ. ສັງເກດວ່າເຮືອນເພິ່ນນະ ໂອ້ຍ ຕັ້ງໄປຕາມອັນນັ້ນເລີຍເດ້. ດິນບໍ່ຢາກພຽງນະທຸກຄົນນະ ດິນເປັນເຫວເປັນອັນນີ້ ເພິ່ນກໍຕັ້ງລຽບໆໄປຕາມນີ້ເດ້. ເຂົ້າມາຈຸດນີ້ ສາລີອັນມາເຫັນເພິ່ນຕາກເຂົ້າໃນເຮືອນເພິ່ນນີ້ເດ້. ໜ້າຈະເປັນເຂົ້າໄຮ່. ສະບາຍດີເດີ. ໂດຍໆ ກິນເລີຍ. ເບິ່ງເຂົ້າເຈົ້າກ່ອນ ອະນຸຍາດເບິ່ງເຂົ້າເຈົ້າກ່ອນ. ຂຶ້ນໄດ້ບໍ່ນີ້? ຂຶ້ນເບິ່ງອັນນີ້ໄດ້ບໍ່? ໄດ້. ສະມາຊິກເພິ່ນ. ປາໂທ້ ເຂົ້າໃໝ່ເນາະອ້າຍເນາະ. ໂອ້ ເຂົ້າໄຮ່ຫຼືເຂົ້ານາອັນນີ້ນະ? ເຂົ້າໄຮ່ເນາະ. ຜູ້ໃນເຮືອນເພິ່ນກໍເຕັມເລີຍ. ສະບາຍດີເດີອ້າຍເດີ ເອີຍເດີ. ໂອ້ຍ ເພິ່ນຕາກອັນນີ້ເຕັມເລີຍນະນີ້ນະ. ເອົາ ກິນເຂົ້າ ກິນເຂົ້າວ່າຊັ້ນ ເພິ່ນກຳລັງກິນເຂົ້າ. ໂອ້ ຝົນຕົກຮູດບໍ່ໄດ້ເນາະ ມັນມື່ນທາງ ມື່ນທາງ. ໂອ້ ຍາກເອົາລົງເນາະອ້າຍເນາະ. ຂຶ້ນມາແລ້ວກໍເຫັນຫຼາຍໆຢ່າງ ອັນນີ້ໝາກພິດ ໝາກເຜັດພ້ອມເນາະ. ປ້າ ເພິ່ນໄດ້ໝາກເຜັດອັນນັ້ນກ່ອນໄດ໋ ໝາກເຜັດ ໝາກເຜັດເພິ່ນປູກເອງນະ ຕາມເບິ່ງນີ້. ວ້າ ໂດຍໆ ອ້າຍ ເອົາເລີຍ ເອົາເລີຍ ເອົາເລີຍ. ເອົາເລີຍ ເອົາເລີຍ ກິນເລີຍວ່າຊັ້ນ. ອັນນີ້ນ້ຳກິນເນາະອ້າຍເນາະ. ໂອ້ ເຂົ້າມາ ເອົ້າ ຊິເຮັດຫຍັງຫັ້ນນະ? ກະດຸງກະບຸງບໍ່? ຊິຕາກເຂົ້ານີ້ບໍ່? ເພິ່ນເຮັດຫຼາຍຢ່າງນະພີ່ນ້ອງ ໃນເຮືອນ ມາເຂົ້າມາແຫຼະ. ໂອ້ ເຮືອນອ້າຍເພິ່ນນີ້ຄືຖືວ່າຊົງແບບ ທາງເທິງນີ້ເອົາໄວ້ເຄື່ອງເນາະ. ເພິ່ນເຮັດຫຼາຍໆຢ່າງ. ເອົາ ດຽວມາເບິ່ງທາງນີ້ກ່ອນ. ອັນນີ້ເພິ່ນຕາກເຂົ້າລຽບໆໄປເລີຍນະນີ້ເດ້. ກໍຖືວ່າພົບເຈີໃນບ້ານນີ້ລະນີ້. ໂອ້ ຄັກເນາະອ້າຍເນາະ ໂຕເຈົ້າເຮັດນີ້ເນາະ. ສາລີໄດ້ເຫັນຫຼາຍໆເດີ ນ້ອງອະນຸຍາດເຂົ້າໄປເບິ່ງນຳ. ກະເຮັດເອງ. ມາ ພີ່ນ້ອງນີ້ ຊື້ກໍບໍ່ມີເງິນ ຊື້ກໍບໍ່ມີເງິນເນາະ. ດີແລ້ວອ້າຍເຮັດເປັນ. ອັນນີ້ເຂດບ້ານນ້ອງນະ ບໍ່ຄ່ອຍມີລະໄດ໋. ນີ້ໆ ເພິ່ນອັນເຮັດໄມ້ໂຕນີ້ ແລ້ວເພິ່ນກໍຈະສານແບບນີ້ ເອີ້ນກະບຸງ ກະບຸງອີ່ຫຍັງທີ່ເພິ່ນຕາກເຂົ້າເນາະ. ສາມາດເອົາໄວ້ຕາກເຂົ້າ ອັນຢ່າງເຊັ່ນນີ້ນະ ເຂົ້າເປືອກແບບນີ້ພີ່ນ້ອງນະ. ສາລີຖ່າຍທຳໃນເຂດບ້ານນອກບ້ານນານະ ຊ່ວງນີ້ໃນຈະພົບເຈີເຂົ້າທີ່ເພິ່ນຕາກແບບນີ້ໃນຄ່ອນຂ້າງຫຼາຍຈຸດຕໍ່ຫຼາຍບ່ອນເດ້. ເນື່ອງຈາກວ່າເປັນລະດູທີ່ເພິ່ນເກັບກ່ຽວເຂົ້າ ເຂົ້ານາ ເຂົ້າສວນ ເຂົ້າໄຮ່ຕ່າງໆ ໂດຍສະເພາະເຂດຊົນເຜົ່າຕ່າງໆເນາະອ້າຍເນາະ. ນີ້ຄືບ້ານຕໍ່ເຫື່ອ. ແມ່ນ. ໂອ້ ບ້ານຕໍ່ເຫື່ອພີ່ນ້ອງ ຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດ ຈຸດນີ້. ໝູ່ບ້ານທີ່ຫ່າງຈາກໂຕເມືອງກໍຄ່ອນຂ້າງຫຼາຍຢູ່ເດ້ ເກືອບໆ 20 ກິໂລສຳລັບຈຸດນີ້ເນາະອ້າຍເນາະ. ຈາກບ້ານດົງ ຫຼືວ່າເຊໂປນນີ້ກໍຫຼາຍກິໂລເຕີບ. ໂອ້ ນ້ອງກໍດີໃຈທີ່ໄດ້ເຫັນກິດຈະກຳ ຖືວ່າແຕກຕ່າງນະ ມາໃນມື້ນີ້. ໂອ້ ຄ່ອຍໆເຮັດແບບນີ້ເນາະອ້າຍເນາະ ຄືຖືວ່າເປັນເອກະລັກຂອງເພິ່ນ. ຂາຍກໍໄດ້ເນາະອ້າຍເນາະ ໂຕນີ້ ຂາຍກໍໄດ້ ເຮັດຫຼາຍ. ເຮັດຫຼາຍກໍຂາຍໄດ້ເພິ່ນວ່າ. ເຂົາຊື້ ເອົາໄປຂາຍໃນເມືອງ ເພິ່ນກໍຕ້ອງການຢາກອັນນັ້ນຢູ່ເດ້ ບາງທີເພິ່ນມີວຽກຢາກໃສ່ຢູ່ ຄືໂຕນີ້ເຫັນບໍ່ອ້າຍ? ມັນຈະມີລວດລາຍອັນນີ້ງາມ. ເອົາ ບ້ານຕໍ່ເຫື່ອພີ່ນ້ອງ ກໍໄດ້ເຫັນກິດຈະກຳຂອງເພິ່ນ. ເອົາ ບາດນີ້ ເອົາ ອ້າຍຂອບໃຈໄດ້ເດີ ນ້ອງລົງໄປກ່ອນ ກໍພໍໄດ້ເຫັນຜ່ານໆ. ແມ່ນ ກະເທີນມາທາງນີ້ກໍແວະມາເບິ່ງ ເພາະວ່າເຫັນຕາກເຂົ້າຢູ່. ເປັນຫຍັງກໍ ໂດຍ ກໍໄດ້ເຫັນວິຖີຊີວິດເນາະ. ແມ່ນ. ກິດຈະກຳຂອງເພິ່ນໃນຊ່ວງທີ່ວ່າງວຽກ ຮູດເຂົ້າແລ້ວ ແລ້ວກໍພາຜະລິດບ່ອນອັນ ເຮັດຂຶ້ນມາບ່ອນຕາກເຂົ້າ. ລົງກ່ອນເດີ ບັດນີ້ເດີ. ຂອບອົກຂອບໃຈຫຼາຍໆ ທີ່ໃຫ້ນ້ອງໄດ້ຖ່າຍທຳຈຸດນີ້. ມື້ໃດມື້ໜ້າຄັນມີໂອກາດດີ ພາໝູ່ພາຄູ່ໄປຫຼິ້ນນ້ຳອີກເທື່ອໜຶ່ງ. ອັນນີ້ມາຜູ້ດຽວ ມາແຕ່ດອງ ພາວເມືອແດ່. ແມ່ນໆໆ ເອົາໆ ບັດນີ້ກໍຮີບໄປຮີບເມືອນະ ເພາະວ່າມັນຄ່ຳເດ້ ບາງທີຄ່ຳເດ້. ເດີນທາງຄົນດຽວແດ່ອີກຢ່າງ. ເອົາໆ ລົງໄປກ່ອນ. ຂອບອົກຂອບໃຈອ້າຍເພິ່ນຫຼາຍທີ່ໄດ້ໃຫ້ໄດ້ຖ່າຍທຳຈຸດເຮືອນເພິ່ນນີ້ລະ. ບ້ານຕໍ່ເຮືອ. ໄປໆ ບັດນີ້ຊົມຈຸດອື່ນໄປນຳ. ໂດຍໆ ອ້າຍ ຂອບໃຈຫຼາຍໆເດີອ້າຍເດີ. ບ້ານຕໍ່ເຮືອ. ໄປ ບັດນີ້ຊົມຈຸດອື່ນນຳ. ມາຢູ່ຈຸດນີ້ ອັນນີ້ເປັນນ້ຳຂອງຊາວບ້ານເດ້ ຈະເປັນນ້ຳບ່ອນເພິ່ນອັນກິນ ຕາມເບິ່ງເປັນນ້ຳກິນ. ຄັນມາຖືກຊ່ວງເວລານະ ໜ້າຈະມີຄົນມາເອົານ້ຳນີ້ເດ້ ເພາະວ່າເປັນນ້ຳທີ່ໃສພໍສົມຄວນອັນນີ້ນະ. ໂອ້ ນ້ຳເປັນນ້ຳທີ່ສະອາດນະ ຕາມເບິ່ງນີ້ເປັນນ້ຳ ຄັນມາຊ່ວງລະດູທີ່ເພິ່ນເອົານີ້ ໜ້າຈະໄດ້ເຫັນນະ ສຳລັບນ້ຳຈຸດນີ້. ຖືວ່າເປັນແຫຼ່ງນ້ຳສວຍງາມ ພື້ນທີ່ບໍລິເວນເຂດບ້ານໃນຈຸດນີ້. ສາລີເຂົ້າມາໃນຮ້ານບ້ານຕໍ່ເຮືອນີ້ ເພິ່ນຂາຍຫຍັງແດ່ນີ້? ເຄື່ອງເຕັມເລີຍ. ໃສ່ ອ້າຍ ເຂົ້າໄປໄດ້ບໍ່? ເບິ່ງ ຂະໜົມຫຍັງແດ່ລອຍ? ອ້າຍບໍ່ໄດ້ກິນເຂົ້າ. ນີ້ໆ ອ້າຍຈະກ້ອນເທົ່າໃດລອຍ? ກ້ອນ 2000. ກ້ອນ 2000. ເຈົ້າເບິ່ງເງິນອ້າຍເທົ່າໃດນີ້? ມີເທົ່າໃດກໍເອົາເທົ່ານັ້ນ. ກ້ອນໜຶ່ງໂລດຫັ້ນນະ. ສອງກ້ອນ ກະເທີນບໍ່? 3000 ພໍດີ. ສີ່ກ້ອນ. ສີ່ກ້ອນ. ໂອເຄ. ປາດໂທ້ ເພິ່ນຂາຍຂະໜົມນີ້ເດ້ ຂອງກິນຂອງຢູ່ຂອງເພິ່ນກໍຖືວ່າ ນີ້ ສອງກ້ອນແລ້ວ ອັນນີ້ ສີ່ກ້ອນ ຄົບເນາະ. ຂອບໃຈ ຂອບເຈີຫຼາຍໆ ບາດນີ້ ລຽບຮ້ອຍພີ່ນ້ອງ. ສາລີຊື້ນີ້ກິນລະຫວ່າງທາງນະ ສາລີບໍ່ໄດ້ກິນເຂົ້າກໍກິນໂຕນີ້ລະ. ເອົາ ຊິເດີນທາງມຸ່ງໜ້າໄປເລື້ອຍໆເດ້. ໃນການເດີນທາງສາລີກໍຍັງອີກຫຼາຍຈຸດຫຼາຍບ່ອນ. ອັນນີ້ເຮືອນເພິ່ນນີ້. ໂອ້ ເອື້ອຍ ຍັງມີໂຮງສີອັນນີ້ເນາະ. ໂອ້ ມີໄຟແລ້ວເພິ່ນສີອັນນີ້ໄດ້ເດ້ ໂຮງສີອັນນີ້ນະ. ມັນເປັນເຄື່ອງໂຮງສີທີ່ພົບເຈີໃນເຂດຊົນນະບົດບາງໝູ່ບ້ານເດ້. ບາງບ່ອນເພິ່ນກໍຕຳດ້ວຍຄົກດ້ວຍສາກແບບດັ້ງເດີມ. ອັນນີ້ເພິ່ນກໍໃສ່ໂຮງສີອັນນີ້ ກໍຖືວ່າສາມາດທົດແທນ ແລະ ແບ່ງເບົາພາລະໄວເດ້. ອັນນີ້ກໍໄວພໍສົມຄວນ. ໂອ້ ເຮືອນເພິ່ນກໍຍັງຢູ່ໃນເສົາກົມປະສົມປະສານຢູ່ນີ້. ເອົາ ໄປ ບາດນີ້ເດີນທາງໄປພຸ້ນລະ ເກັບພາບບັນຍາກາດໄປນຳ ການເດີນທາງສາລີ.